ຕັ້ງໃຈຈະມາລົງມາໝ່ອງນີ້ເດ້ ເພາະວ່າເຂົາເຈົ້າມາເປັນທີມເປັນຄົບເລີຍ ຕຳຫຼວດຢູ່ໃສ ໜ້າທີ່ໃດ ເອົາມາເປັນທີມເລີຍ. ເຫດຜົນທີ່ເຂົາເຈົ້າມາເບິດທີມມາຄົບຊຸດ ເພາະວ່າເຂົາເຈົ້າກໍອາດຈະໄດ້ຮັບການລາຍງານວ່າ ກຸ່ມຄົນຈຳພວກນີ້ໃຊ້ງານກໍ່ສ້າງ. Alright ທຸກຄົນສະບາຍດີ ສະບາຍດີເນາະ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີເລື່ອງເລົ່າອີກແລ້ວພີ່ນ້ອງ. ແຕ່ລະມື້ເຮົາກໍມາໂຊເລກັນເນາະ ເລື່ອງເຈົ້າໜ້າທີ່ ICE ທີ່ເຂົາເຈົ້າບຸກຈັບຄົນທີ່ຢູ່ແບບຜິດກົດໝາຍກັບບ້ານ, ແຕ່ວ່າຄົນທີ່ເຂົາເຈົ້າມາແບບຜິດກົດໝາຍ ເຂົາເຈົ້າກະ ບາງຄົນກະມາແລ້ວກໍ່ການຮ້າຍ, ບາງຄົນມາແລ້ວກະມາເພື່ອວ່າມາສ້າງຊີວິດໃໝ່, ມາສ້າງອະນາຄົດໃໝ່, ບາງຄົນກະມາເພື່ອມາຫາເງິນໄປຈຸນເຈືອລ້ຽງຄອບຄົວ, ກະຍ້ອນວ່າຄວາມທຸກນັ້ນເອງເນາະ. ໃຜມາກະຕ້ອງມີເປົ້າໝາຍ ເພື່ອຄົນທີ່ຢູ່ຂ້າງຫຼັງ, ເພື່ອຊີວິດການເປັນຢູ່ທີ່ດີຂຶ້ນ. ກະຄືອ້າຍອຸ່ນນີ້ແຫຼະ ແມ່ນ ມາຢູ່ເມກາກະມີເປົ້າໝາຍເພື່ອຊີວິດການເປັນຢູ່ທີ່ດີຂຶ້ນເນາະ. ແຕ່ວ່າຄົນທີ່ເຂົ້າມານັ້ນ ເຂົາເຈົ້າກະບໍ່ມີທາງເລືອກ, ທາງເລືອກດຽວທີ່ເຂົ້າມາໄດ້ກະຄືລັກລອບເຂົ້າມາ. ມັນກະມີທັງຄົນດີແດ່ ຄົນບໍ່ດີແດ່. ອັນຈຳພວກທີ່ບໍ່ດີນີ້ ມັນເຮັດໃຫ້ປາໂຕດຽວເນົ່າຄັບຂ້ອງເນາະ. ມາແລ້ວກໍ່ການຮ້າຍ ເພາະວ່າພວກທີ່ລັກລອບເຂົ້າມານັ້ນ ບາງຄົນເຂົ້າມາລະເຄີຍມີຄະດີຕິດໂຕຢູ່ປະເທດເຂົາ ລະເຂົາລັກລອບເຂົ້າມາກະມີ. ບາງຄົນເຂົ້າມາຍ້ອນວ່າເພື່ອຈຸດປະສົງອັນອື່ນກະມີ. ແຕ່ວ່າມັນມີທັງຄົນດີ ແລະ ຄົນບໍ່ດີປະປົນກັນໄປ. ອັນນັ້ນມັນກະເປັນເລື່ອງຂອງທຳມະດາເນາະພີ່ນ້ອງ. ແຕ່ວ່າມື້ນີ້ເຮົາກະຈະພາໄປເບິ່ງພາບບັນຍາກາດທີ່ຄົນທີ່ເຂົາເຈົ້າເຂົ້າມາທີ່ຕັ້ງໃຈມາຫາເງິນ ໂດຍທີ່ມາເຮັດອາຊີບກຳມະກອນກໍ່ສ້າງ ກະຄືພີ່ນ້ອງ Hispanic. ເຂົາເຈົ້າມາຈາກປະເທດ ເອລຊາວາດໍ ນິກາຣາກວາ ກົວຕະມາລາ ເມັກຊິໂກ ເວເນຊູເອລາ ແລ້ວກະຫຼາຍໆປະເທດທາງອື່ນກະມີອີກເນາະ ທີ່ປະເທດໃກ້ຄຽງຢູ່ສະຫະລັດອາເມລິກາ. ແມ່ນ ກະກາຍເປັນຄົນຕ່າງດ້າວທີ່ມາຂາຍແຮງງານຢູ່ສະຫະລັດອາເມລິກາ. ຖາມວ່າເປັນແຮງງານເຖື່ອນບໍ່? ກະວ່າແມ່ນເນາະ. ຖືວ່າເຂົາເຈົ້າມາເຮັດອາຊີບກຳມະກອນກໍ່ສ້າງໂດຍທີ່ບໍ່ໄດ້ມີບັດ. ແມ່ນ. ແຕ່ວ່າກະເປັນອາຊີບທີ່ບໍລິສຸດ ທີ່ຫາເຊົ້າກິນຄ່ຳເນາະ. ແຕ່ອາຊີບນີ້ ວຽກນີ້ ສຳລັບອາເມລິກາ ຄົນຂາວຄືຊິບໍ່ເຮັດດອກ ເພາະວ່າເຮົາບໍ່ເຄີຍເຫັນເລີຍ. ແມ່ນ ອາຊີບກຳມະກອນກໍ່ສ້າງຖືວ່າແມ່ນອາຊີບຫຼັກຂອງຄົນຕ່າງດ້າວຈຳພວກນີ້ທີ່ເຂົາເຈົ້າເຂົ້າມາເຮັດວຽກ ເພາະວ່າເຂົາເຈົ້າມີທັກສະໃນການເຮັດວຽກແບບນີ້ເນາະ ມາກໍ່ສ້າງ. ກະຄືພີ່ນ້ອງລາວເຮົາໄປຂາຍແຮງງານຢູ່ປະເທດໄທເນາະ ໄປເປັນກຳມະກອນກໍ່ສ້າງ ໄປແບກປູນ. ອັນນີ້ແມ່ນອາຊີບທີ່ສຸດຈະລິດທີ່ເຂົາເຈົ້າໄປຂາຍແຮງງານວ່າຊັ້ນຊະ. ແມ່ນໆ ເພາະວ່າເປັນອາຊີບທີ່ໃຊ້ແຮງເນາະ. ຄືຄົນຈຳພວກຕ່າງປະເທດທີ່ເຂົາເຈົ້າເຂົ້າມາຢູ່ເມການີ້ ເຂົາເຈົ້າກະມາຂາຍແຮງງານ ໂດຍທີ່ເຮັດອາຊີບກຳມະກອນ ແປງເຮືອນ ເຮັດຖະໜົນຫົນທາງ ລ້າງຫ້ອງນ້ຳບໍ ຕັດຫຍ້າບໍ ຕັດຕົ້ນໄມ້ບໍ ເປັນອາຊີບທີ່ເຂົາເຈົ້າຖະໜັດ. ຖາມວ່າເຂົາເຈົ້າມີທາງເລືອກອື່ນບໍ່? ເຂົາເຈົ້າບໍ່ມີທາງເລືອກອື່ນນອກຈາກອາຊີບນີ້ ເພາະວ່າເຂົາເຈົ້າບໍ່ມີບັດ. ຖືກຕ້ອງ. ເພາະອີກຢ່າງໜຶ່ງ ອາຊີບອັນນີ້ມັນກະ ຄືຍົກຕົວຢ່າງນະ ເຮົາຄືຊິເຮັດບໍ່ໄດ້ດອກ ເພາະວ່າເຮົາຊິທົນແດດທົນໜາວທາງນອກບໍ່ໄດ້. ແມ່ນ ເພາະວ່າມັນເປັນອາຊີບທີ່ໃຊ້ແຮງງານ. ແມ່ນ. ເຂົາຮ້ອງວ່າ ພາສາລາວເຂົາຮ້ອງວ່າແຮງງານດິບ ເປັນແຮງງານທີ່ແບບວ່າບໍ່ໄດ້ມີທັກສະ. ຖ້າສົມມຸດວ່າແຮງງານທີ່ມີທັກສະ ກະຄືເຮົາໄປເຮັດວຽກຢູ່ໂຮງງານ ໄດ້ເຂົ້າໄປເຮັດວຽກໂຮງງານ ມີທັກສະໃນການເຮັດວຽກ. ບາງຄົນກະເປັນຊ່າງໄຟບໍ ຊ່າງນັ້ນຊ່າງນີ້ ແຕ່ວ່າເຂົາເຈົ້າກະມີທັກສະ ເນື່ອງຈາກວ່າເຂົາເຈົ້າບໍ່ມີບັດ ເຂົາເຈົ້າກະຈຳເປັນຕ້ອງໄດ້ເຮັດວຽກແບບນີ້. ແມ່ນ ເຮົາເບິ່ງແລ້ວເຮົາກະເປັນຕາອີ່ຕົນເຂົາເຈົ້າເດ້. ແມ່ນ ເຂົາເຈົ້າ ໂອ້ຍ ເຫັນພວກຕຳຫຼວດມາຈັ່ງຊີ້ນະ ເຂົາເຈົ້າກະຜູ້ແລ່ນໜີ ລົ້ມຟຸບລົ້ມຟາບ ແລ້ວກະຖືກຕຳຫຼວດຄຸບນີ້ເນາະ. ມັນກະເຮັດແບບປ່າເຖື່ອນກະແມ່ນເນາະ ແບບໂຫດຮ້າຍ. ແມ່ນ ແຕ່ວ່າເຈົ້າໜ້າທີ່ ເຮົາກະບໍ່ໄດ້ເຂົ້າຂ້າງເຈົ້າໜ້າທີ່ ICE ເນາະ ແຕ່ວ່າເຂົາເຈົ້າຈຳເປັນຕ້ອງເຮັດແບບນີ້ ເນື່ອງຈາກວ່າເຂົາເຈົ້າບໍ່ຮູ້ວ່າບັນດາກຳມະກອນກໍ່ສ້າງທີ່ເຂົາເຈົ້າເຂົ້າມາເຮັດວຽກ ມັນມີທັງຄົນດີ ແລະ ຄົນບໍ່ດີ. ເຂົາອາດຈະເປັນອາຊະຍາກອນ ຫຼືວ່າເຄີຍກໍ່ການຮ້າຍມາກ່ອນ ແລ້ວເຂົາເຈົ້າກະມາເຮັດວຽກກຳມະກອນ ອັນນັ້ນກະແມ່ນ ກະມີສ່ວນ. ແຕ່ວ່າຫຼັງຈາກທີ່ຕຳຫຼວດ ICE ເຂົາເຈົ້າເຂົ້າບຸກໄຊກໍ່ສ້າງ ກະຄືເຂົາເຈົ້າໄປເຮັດຮັບເໝົາເນາະ ຮັບເໝົາທີ່ວ່າແປງເຮືອນ ບ້ານຈັດສັນນະ ທີ່ເຂົາເຈົ້າໄປເຮັດບ້ານຈັດສັນເນາະ ແບບວ່າທັງເຮັດວຽກຢູ່ ບໍ່ນຶກບໍ່ຝັນວ່າເຈົ້າໜ້າທີ່ເຂົາເຈົ້າຊິບຸກມາໂດຍທີ່ບໍ່ຄາດຝັນ ມາຄຸບມາຈັບ. ແຕ່ອີ່ໂຕນນະ ເຂົາເຈົ້າແລ່ນລີ້ ຜູ້ແລ່ນລີ້ລອດກະລອດ ຜູ້ບໍ່ລອດກະຖືກຈັບ. ຫຼັງຈາກຈັບແລ້ວເນາະ ເຂົາເຈົ້າກະຈັບມັດໃສ່ກັນເປັນຄູ່ເປັນຄູ່. ແມ່ນ ເຮັດຄື ໂອ້ຍ ແຕ່ອີ່ໂຕນ ອັນ ແມ່ນ ຕຳຫຼວດ ບໍ່ແມ່ນແຕ່ຕຳຫຼວດ ICE ມາເດ້ ເຂົາເຈົ້າມີອັນນ່າ FBI ICE ແລ້ວກະອັນນ່າ EEO ກັບ Florida Highway Patrol ມີຫຍັງນີ້ນະ ແລ້ວກະພວກ DEA ພວກ ATF FDLE IRS CI ມາຄົບ ມາຄົບເລີຍ ມາຄົບເນາະ. ເຂົາເຈົ້າມາ ເຂົາເຈົ້າຕັ້ງໃຈຈະມາລົງມາໝ່ອງນີ້ເດ້ ເພາະວ່າເຂົາເຈົ້າມາເປັນທີມເປັນຄົບເລີຍ ຕຳຫຼວດຢູ່ໃສ ໜ້າທີ່ໃດ ເອົາມາເປັນທີມເລີຍ. ເຫດຜົນທີ່ເຂົາເຈົ້າມາເບິດທີມ ມາຄົບຊຸດ ເພາະວ່າເຂົາເຈົ້າກໍອາດຈະໄດ້ຮັບການລາຍງານວ່າ ກຸ່ມຄົນຈຳພວກນີ້ໃຊ້ງານກໍ່ສ້າງບ່ອນນີ້ ອາດຈະຮັບຄົນງານທີ່ຜິດກົດໝາຍມາເຮັດວຽກ ແລະ ຫຼັງຈາກນັ້ນເຂົາເຈົ້າກໍເລີຍມາແບບບໍ່ໃຫ້ຮູ້ໂຕ. ແມ່ນ ເຂົາເຈົ້າກໍມາ ເຂົາເຈົ້າຄືຊິສືບມາກ່ອນແລ້ວເນາະ ກ່ອນເຂົາເຈົ້າຊິລົງຈັບ ເຂົາເຈົ້າກໍໄດ້ຂໍ້ມູນມາກ່ອນໜ້ານັ້ນແລ້ວ ແລ້ວເຂົາເຈົ້າກໍລວບຕົວບາດດຽວໂລດ. ແມ່ນ ມື້ດຽວນີ້ນະ ເຂົາເຈົ້ານະລວບລວມໄດ້ 100 ກວ່າຄົນ 100 ກວ່າຄົນ ເຫັນບໍ່? ມາ ເພາະວ່າໝ່ອງດຽວນີ້ ມັນເປັນໄຊກໍ່ສ້າງຂະໜາດໃຫຍ່ເນາະ ມັນເປັນ ແມ່ນ ບ້ານຈັດສັນເນາະ ຄົນງານເຕັມ ເຂົາບໍ່ຮູ້ວ່າຄົນມີບັດແດ່ ຄົນບໍ່ມີບັດແດ່ ກ່ອນອື່ນເຂົາກໍລວບໄວ້ຊະກ່ອນ ແລ້ວເຂົາໄປໄຈ້ເອົານຳຫຼັງ. ອັນນີ້ຄ້າຍໆແບບ building ໃຫຍ່ໆ ແບບ hotel ບໍ ເຂົາເຈົ້າປຸກແບບ hotel ເປັນ building ໃຫຍ່ເດ້. ບໍ່ແມ່ນບ້ານຈັດສັນ ຄ້າຍໆແບບ business ຫັ້ນລະ ເປັນ ກັບ ໂອ້ຍ ຂຶ້ນສອງຊັ້ນ ພວກຂຶ້ນສອງຊັ້ນ ພວກອັນນ່າ ຕຳຫຼວດນີ້ກໍຂຶ້ນໄປ ເອົາຄັນໄດຂຶ້ນໄປທາງເທິງ. ນັ້ນ ໂອ້ ໂຫດ ໂຫດ ໂຫດຫຼາຍ ເຮົາເບິ່ງແລ້ວກໍໂຫດ. ເປັນຕາອີ່ຕົນເນາະ ອີ່ຕົນ ເຫັນແລ້ວໜ້າສົງສານ ແບບວ່າຄົນທີ່ເຂົາເຈົ້າຕັ້ງໃຈມາຫາເງິນເພື່ອໄປລ້ຽງຊີບ ບາງຄົນກໍອາດຈະເປັນເສົາຫຼັກຂອງຄອບຄົວ ບາງຄົນຄອບຄົວກໍຍັງລໍຖ້າຄວາມຊ່ວຍເຫຼືອຫັ້ນນະ ມັນເປັນຕາອີ່ຕົນ. ຄືຍົກຕົວຢ່າງວ່າບາງຄົນເນາະ ມາຫາເງິນເພື່ອຄົນຢູ່ທາງບ້ານ ບາງເທື່ອຄົນຢູ່ທາງບ້ານມີການເຈັບປ່ວຍບໍ່ ຫຼືວ່າລູກເຂົ້າໂຮງໝໍບໍ່ ເງິນກ້ອນນີ້ມັນກໍອາດຈະຢື້ຊີວິດ ຊ່ອຍຊີວິດຂອງຄົນໃນຄອບຄົວ ແຕ່ກໍບໍ່ນຶກບໍ່ຝັນວ່າເຈົ້າໜ້າທີ່ເຂົາເຈົ້າຊິຄຸບເອົາເນາະ ຖືວ່າເຂົາເຈົ້າມາຄຸບເອົາເດ້ນີ້. ແມ່ນ ມາແລ້ວໄລ່ຈັບ ແລ່ນໄລ່ເນາະ ຈັບໄດ້ແລ້ວເຂົາເຈົ້າກໍມັດໃສ່ມືເປັນຄູ່ເປັນຄູ່ເນາະ. ອັນເຮົາຊິໂທດກໍຄືເວົ້າແລ້ວ ເຮົາຊິໂທດອັນນ່າຕຳຫຼວດກໍບໍ່ໄດ້ ເຂົາເຈົ້າເຮັດຕາມໜ້າທີ່ຂອງເຂົາເຈົ້າ. ແມ່ນໆ ອັນນີ້ມັນວຽກຂອງເຂົາເຈົ້າເນາະ ຄັນເຮົາບໍ່ເຮັດ ເຮົາກໍບໍ່ມີງານໄດ້ບັດນີ້. ແມ່ນ ຫົວໜ້າສັ່ງລົງມາແບບໃດ ເຮົາກໍຕ້ອງໄດ້ເຮັດຕາມຫົວໜ້າສັ່ງ. ແມ່ນ ເພາະວ່າທີ່ຜ່ານມາຄົນທີ່ເຂົ້າມາ ເຮົາກໍຄືຄົນລາວເຮົາໄປເຮັດວຽກຢູ່ປະເທດເພື່ອນບ້ານເນາະ ໄປເຮັດກຳມະກອນກໍ່ສ້າງ ໂອ້ ໄດ້ເງິນດີ ເຮົາກໍຊວນໝູ່ມາ. ບັດນີ້ເຈົ້ານາຍເຫັນລູກນ້ອງເຮັດວຽກດີ ເຈົ້ານາຍກໍຖາມ ໂອ້ ເຈົ້າມີພີ່ນ້ອງຢູ່ໃສບໍ່? ມີຄົນໃດແນະນຳບໍ່? ເອົາມາ ເອົາມາ. ແມ່ນໆ ເຮົາກໍແນະນຳກັນມາເປັນພີ່ເປັນນ້ອງກັນໄດ້ບາດນີ້. ບາງຄົນບ່ອນໄຊກໍ່ສ້າງເນາະ ມີພໍ່ ມີລູກຊາຍ ມີອ້າຍເຂີຍ ຫຼານເຂີຍ ຈັ່ງໃດ ມາເປັນຄອບຄົວພຸ້ນເດ້ບັດນີ້. ຄືເຮົາແປງຫຼັງບ້ານແມ່ນບໍ່? ຄືເຮົາຕໍ່ຫຼັງບ້ານເນາະ ຄອບຄົວນັ້ນພໍ່ນີ້ເປັນອັນນ່າ ເປັນເຈົ້າຂອງ ເຈົ້າຂອງອັນນ່າ ບໍລິສັດກໍ່ສ້າງ. ບັດນີ້ລູກເຂີຍກັບລູກຊາຍກໍເປັນຄົນງານ ແຕ່ວ່າມີຫຼານຊາຍອີກ ຫຼານນ້ອຍໆກໍເອົາມາເຮັດນຳ ເຫັນບໍ່ຫັ້ນ? ແມ່ນ ເຂົາເຈົ້າເຮັດແບບຄອບຄົວເນາະ ເປັນທຸລະກິດແບບຄອບຄົວ. ຄັນຈັບຜູ້ໜຶ່ງມັນກໍລາມໄປເບິດຄອບຄົວໄດ້ບາດນີ້ ມັນບໍ່ໄດ້ເອົາແຕ່ຄົນໃດຄົນໜຶ່ງ ເພາະວ່າຄົນຕ່າງດ້າວທີ່ເຂົາເຈົ້າເຂົ້າມາ ເຂົາເຈົ້າແບບວ່າເອີ້ນກັນມາ ກໍຄືໂຮງງານຂອງແມ່ບ້ານນີ້ ຖືວ່າມີຄົນປະເພດນີ້ ຄົນຕ່າງດ້າວນີ້ນະ ຖືວ່າ 80 ເປີເຊັນ. ໂອ້. ແມ່ບ້ານນີ້ຊິໄດ້ຮຽນເວົ້າພາສາອັນນ່າ Spanish ນຳເຂົາເຈົ້າແຫຼະເນາະ. ແມ່ນ. ກໍໄດ້ໜ້ອຍໜຶ່ງເນາະ ກໍພໍເຂົ້າໃຈ ແຕ່ວ່າເວົ້າບໍ່ເປັນ ກໍພໍໄດ້ເລັກໆນ້ອຍໆເນາະ ຢູ່ນຳກັນມາຫຼາຍປີ ເຫັນບໍ່? ເຂົາເຈົ້າມີແມ່ ມີລູກ ມີປ້າ ມີນ້າສາວ ແລະລູກທີ່ເຮົາເຄີຍເຫັນທີ່ມາແລ່ນນຳໂຮງງານເນາະ ເຂົາເຈົ້າເອົາລູກມານຳ ດຽວນີ້ໃຫຍ່ເປັນບ່າວເປັນສາວມາເຮັດການນຳໄດ້ລະ ເຫັນບໍ່? ມັນມາແບບເຄືອຍາດ. ແມ່ນ. ແຕ່ວ່າຄັນເຮັດວຽກຢູ່ໂຮງງານ ເຂົາເຈົ້າກໍມີບັດ ມີ work permit ແຕ່ວ່າເຮົາກໍບໍ່ຮູ້ວ່າໜຶ່ງໃນນັ້ນ ອາດຈະ ເຂົາເຈົ້າມີບັດຂຽວຫຼືບໍ່ ເພາະວ່າຕອນນີ້ເຂົາເຈົ້າມີ work permit ເຂົາເຈົ້າກໍມາເຮັດວຽກໄດ້. ສະໄໝນັ້ນເຂົາເຈົ້າກໍມີອະນຸຍາດມາໃຫ້ເຮັດວຽກຊົ່ວຄາວ. ແມ່ນໆ ແມ່ນ. ບໍ່ຮູ້ວ່າເຂົາເຈົ້າຊິມາກວດ ຄັນເຂົາເຈົ້າໃຫ້ສົ່ງກັບ ອາດຈະມີຈຳພວກນີ້ອາດຈະໄດ້ສົ່ງກັບອັນບ້ານ. ໂອ້ ແມ່ນເນາະ ຫາກໍຄິດອອກເນາະ ເພາະວ່າ ມີຄົນຈຳນວນໜຶ່ງເນາະ ທີ່ພວກອັນນ່າ Hispanic ເຂົາເຈົ້າມາເຮັດວຽກຢູ່ໂຮງງານ ແລະມີມື້ໜຶ່ງຫາຍໄປເປັນສິບ. ທາງໂຮງງານເຂົາເຈົ້າກໍອາດຈະກວດກໍເປັນໄດ້ ເພາະວ່າຈາກໂຮງງານນ້ອຍ ບັດນີ້ໂຮງງານເຂົາເຈົ້າປ່ຽນຂະຫຍາຍອອກເປັນໂຮງງານໃຫຍ່ ບັດນີ້ເຂົາເຈົ້າອາດຊິກວດສອບ ແມ່ນໆ ຄົນທີ່ມີບັດຂຽວ ຫຼື ຄົນບໍ່ມີບັດຂຽວ ເພາະວ່າຫາຍໄປຕັ້ງແຕ່ເປັນສິບ ຕື່ນເຊົ້າມາ ມາການ ເອົ້າ ຫາຍໄປໃສເບິດແລ້ວນະ ບໍ່ເຫັນ. ເຂົາເຈົ້າກໍມີຄວາມຫຼັກໜ້ອຍໜຶ່ງ ເພາະວ່າເຂົາເຈົ້າອາໄສນຳເບີ ອັນ ເຮັດວຽກນຳເບີຄົນອື່ນນະ ເອົາມາເຮັດວຽກເນາະ ເອົາມາເຮັດວຽກ ແມ່ນແລ້ວ ຢືມນຳເບີໂຊໂຊ. ເນາະ ບັດນີ້ເຂົາເຈົ້າກວດພໍ້ ເຂົາເຈົ້າກໍ ເຈົ້າບໍ່ສາມາດຈະເຮັດວຽກຢູ່ໝ່ອງນີ້ໄດ້ລະ ເຂົາເຈົ້າກໍເລີຍຫາຍໂຕໜີທັນທີ. ແມ່ນ ແລະອີກຢ່າງໜຶ່ງຄືເຂົາເຈົ້າມາເຮັດວຽກນຳກັນ ເຂົາເຈົ້າຄົນລະປະເທດແມ່ນບໍ່? ເວົ້າພາສາດຽວ ແຕ່ຄົນລະປະເທດ ກໍຄືພີ່ນ້ອງລາວ ພີ່ນ້ອງໄທເຮົາ ແມ່ນ ເວົ້າເຂົ້າໃຈກັນເນາະ ພາສາດຽວກັນ. ບັດນີ້ເພິ່ນຜິດກັນ ບັດນີ້ເພິ່ນໂທໄປຟ້ອງຕຳຫຼວດ ຕຳຫຼວດມາໂຮງງານບັດນີ້. ໂອ້ ເນາະ ອັນນີ້ກໍມີສ່ວນ ອັນນີ້ກໍມີສ່ວນ ຕຳຫຼວດມາໂຮງງານເດ້ ເພິ່ນຄຽດໃຫ້ກັນ ເພິ່ນຮູ້ປະຫວັດກັນເດ້ ເພິ່ນໂທເອົາຕຳຫຼວດມາ. ນັ້ນ ເຫັນບໍ່? ອັນນັ້ນ ໂອ້ ອັນຕະລາຍ ຄົນລາວເຮົາຢ່າສູ່ເຮັດເດີ ໃຫ້ໄດ້ຍິນແຕ່ຄົນອື່ນເນາະ. ພີ່ນ້ອງລາວເຮົາຮັກກັນເດີພີ່ນ້ອງ ອີ່ຫຍັງກໍຢ່າ ຢ່າສູ່ເຮັດ. ຈັກໜ່ອຍວ່າອັນ ຊັງກັນລະວ່າໂທໄປເອີ້ນ ໂອ້ ຜູ້ນີ້ມັນມາຢູ່ເກີນກຳນົດ. ແມ່ນ ມັນຊຸມກັນຢູ່ຕະຫຼອດ ໂຢໂຢຢູ່ບໍ່ເຊົາເນາະ ເດິກດື່ນທ່ຽງຄືນເນາະ. ຄືພີ່ນ້ອງລາວເຮົາບາງຄອບຄົວເຂົາເຈົ້າກໍມັກຊຸມ ແຕ່ວ່າບາງບ່ອນເຂົາເຈົ້າກໍບໍ່ມັກ ຫຼືວ່າຄົນຂ້າງບ້ານເຮົາເນາະ ເຂົາຮູ້ປະຫວັດເຮົາແມ່ນບໍ່ ເຂົາໂທເອົາຕຳຫຼວດມາ. ຊ່ວງນີ້ກໍໃຫ້ລະມັດລະວັງ ເພາະວ່າຊ່ວງນີ້ແມ່ນຊ່ວງທີ່ເຂົາເຂັ້ມງວດ ຮູ້ສຶກວ່າເຂົາຂຸ້ນຂ້ຽວເຂັ້ມງວດເດ້. ໂອ້ ເຂົາເຈົ້າເລັ່ງມືຂຶ້ນ ເຮົາມີຄວາມຮູ້ສຶກແນວນັ້ນແທ້. ແມ່ນໆ ເອີຍ ເວົ້າຫຼາຍ. ເຮົາຊິພາໄປເບິ່ງບັນຍາກາດເນາະພີ່ນ້ອງເນາະ ຫຼັງຈາກເຮົາລົມກັນລະ ຊິພາໄປເບິ່ງບັນຍາກາດວ່າຕຳຫຼວດເຂົາເຈົ້າໄລ່ຈັບໄລ່ຄຸບຄົນນີ້ນະ ໄປຄຸບເອົາຢູ່ໄຊກໍ່ສ້າງເປັນແນວໃດເນາະ ໄປເບິ່ງ. Cayó la ley. Hijo de su puta madre. Están de allá. La migra, la migra. Córrele, córrele. Córrele, córrele, córrele. Give me your hand! Give me your hand! Dude, all these guys are unarmed, man. You Stop the war. Yeah, all right. We got the concrete guys. ພີ່ນ້ອງ ຫຼັງຈາກເຫັນແລ້ວເປັນແນວໃດ? ໜ້າສົງສານເນາະພີ່ນ້ອງ. ເຮົາກະ ເຮີ້ຍ ເວົ້າບໍ່ອອກເນາະ ຄ່ອຍໃຈ ຄ່ອຍໃຈ. ເຮົາເຫັນສະພາບນັ້ນແລ້ວກະ ແມ່ນ ໄດ້ແຕ່ອີ່ຕົນ. ແມ່ນ ເຮົາຄິດເຫັນສະໄໝກ່ອນທີ່ເຮົາໄດ້ຍິນຂ່າວ ຄືຄົນຕ່າງດ້າວ ຄືພີ່ນ້ອງເພື່ອນບ້ານເຮົາເນາະ ໄປເຮັດການຢູ່ອັນນ່າ ໄປເຮັດວຽກຢູ່ດູບາຍ ໄປເຮັດວຽກຢູ່ກາຊາ ທີ່ເຂົາເຈົ້າຈັບເປັນຕົວປະກັນ. ອັນນັ້ນກໍໜ້າສົງສານ ເຫັນບໍ່? ບາງຄົນກໍລອດຊີວິດກັບບ້ານ ບາງຄົນກໍໄປແລ້ວຍັງເຫຼືອແຕ່ຊື່ກັບບ້ານ. ມັນ ຄົນທາງບ້ານໂສກເສົ້າ ກໍຄືກໍລະນີເຮົາປຽບທຽບໃຫ້ເຫັນພາບ ກໍຄືຄົນອັນນ່າ ຕ່າງດ້າວທີ່ມາເຮັດການຢູ່ເມການີ້ແຫຼະ ຖືກໄລ່ຈັບໄລ່ຄຸບ ກໍຍັງດີ ອັນນີ້ແບບວ່າເຂົາເຈົ້າຈັບຄຸບໄດ້ ແລ້ວເຂົາເຈົ້າກໍສົ່ງກັບບ້ານ. ໂອເຄ ເນາະ ອັນນີ້ກໍເປັນອີກພາບບັນຍາກາດໜຶ່ງທີ່ໃຫ້ທຸກຄົນໄດ້ເຫັນວ່າຫຼາຍໆມຸມ ຫຼາຍໆແບບເນາະ ພີ່ນ້ອງເນາະ. ເອົາໄວ້ໂອກາດໜ້າ ຖ້າຫາກວ່າມັນມີເຫດການຫຍັງເກີດຂຶ້ນ ເຮົາກໍຈະມາເລົ່າໃຫ້ຟັງໃໝ່ວ່າມັນເກີດຫຍັງຂຶ້ນແດ່ເນາະ ພີ່ນ້ອງ. ສຳລັບຄລິບນີ້ ເຮົາກໍຈົບພຽງເທົ່ານີ້ເນາະ. ເອົາໄວ້ມາໂຊເລກັນຮອບໜ້າເດີ ພີ່ນ້ອງເດີ. ບາຍບາຍ. ໂອເຄ ບາຍບາຍ.